ສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດລາວ ຈັດຂະບວນການບໍລິຈາກເລືອດ ເພື່ອສະເຫຼີມສະຫຼອງວັນຊາດຄົບຮອບ 50 ປີ ພາຍໃຕ້ຫົວຂໍ້ ບໍລິຈາກເລືອດແມ່ນຮັກຊາດ ແລະ ພັດທະນາ. ພິທີຈັດຂຶ້ນໃນວັນທີ 27 ພະຈິກ 2025 ນີ້ ຢູ່ສູນການຄ້າລາວເອເຕັກມໍ ໂດຍການເຂົ້າຮ່ວມຂອງ ດຣ. ຈັນທະລາ ສຸກສາຄອນ ຫົວໜ້າສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດ, ມີບັນດາພະນັກງານລັດຖະກອນຈາກອົງການຈັດຕັ້ງລັດອ້ອມຂ້າງສູນກາງ ແລະ ມວນຊົນທົ່ວໄປໃນນະຄອນຫຼວງວຽງຈັນເຂົ້າຮ່ວມ. ດຣ. ຈັນທະລາ ສຸກສາຄອນ ກ່າວວ່າ, ວັນທີ 2 ທັນວາ ແມ່ນວັນສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວ. ແຕ່ລະປີໄດ້ມີການຈັດຕັ້ງສະເຫຼີມສະຫຼອງວັນດັ່ງກ່າວ ເພື່ອລະນຶກເຖິງມູນເຊື້ອຂອງປະຊາຊົນລາວບັນດາເຜົ່າ ທີ່ໄດ້ຄຽງບ່າຄຽງໄຫຼ່ໃນການຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ ແລະ ປົກປັກຮັກສາພັດທະນາປະເທດຊາດໃນປັດຈຸບັນ. ການສະເຫຼີມສະຫຼອງດັ່ງກ່າວແມ່ນປະກອບດ້ວຍຫຼາຍກິດຈະກຳ, ໜຶ່ງໃນນັ້ນແມ່ນຂະບວນການຮັບບໍລິຈາກເລືອດ ໂດຍການເຊີນຊວນ, ປຸກລະດົມຂົນຂວາຍບັນດາສາມອົງການຈັດຕັ້ງ, ພະນັກງານລັດຖະກອນຈາກກະຊວງ, ອົງການທຽບເທົ່າ, ອ້ອມຂ້າງສູນກາງ, ພ້ອມທັງມວນຊົນທົ່ວໄປເຂົ້າຮ່ວມບໍລິຈາກເລືອດ. ການຈັດຂະບວນການຮັບບໍລິຈາກເລືອດ ຖືວ່າເປັນກິດຈະກຳໜຶ່ງທີ່ເຫັນວ່າມີຄວາມສຳຄັນ ເພື່ອສະເຫຼີມສະຫຼອງວັນຊາດຄົບຮອບ 50 ປີ ແລະ ພ້ອມທັງເປັນການຊຸກຍູ້ຕໍ່ວຽກງານມະນຸດສະທຳຂອງປະເທດເຮົາ, ໂດຍສະເພາະກໍແມ່ນການບໍລິຈາກເລືອດ ເພື່ອຊ່ວຍເຫຼືອຊີວິດຂອງເພື່ອນມະນຸດດ້ວຍກັນ, ເພື່ອເປັນການປະກອບສ່ວນໃນການຫຼຸດຜ່ອນອັດຕາການຕາຍຂອງແມ່ ແລະ ອັດຕາການຕາຍຂອງເດັກ. ຢູ່ ສປປ ລາວ, ອັດຕາການເສຍຊີວິດຂອງແມ່ຍິງຖືພາເກີດລູກທີ່ມີອາການສົ້ນ ແມ່ນຍັງມີໂຕເລກທີ່ສູງສົມຄວນ. ມີຫຼາຍກໍລະນີແມ່ນມີອາການສົ້ນເລືອດໄຫຼ ແລະ ຈຳເປັນຕ້ອງໄດ້ໃສ່ເລືອດ. ການມີເລືອດສຳຮອງຢູ່ໃນລະດັບສະຖາບັນເລືອດແຫ່ງຊາດ, ສູນເລືອດແຂວງ ແລະ ບັນດາໜ່ວຍເກັບຮັກສາເລືອດຂັ້ນເມືອງ ແມ່ນມີຄວາມຈຳເປັນ ເພື່ອຕອບສະໜອງເລືອດທີ່ປອດໄພໃຫ້ແກ່ຄົນເຈັບເຫຼົ່ານັ້ນໃຫ້ທັນເວລາ. ສະບາຍດີເນາະ, ຂ້າພະເຈົ້າກະ ຈັນທະລາ ສຸກສາຄອນ ເປັນຫົວໜ້າສະຖາບັນເລືອດແຫ່ງຊາດ ອົງການກາແດງແຫ່ງຊາດລາວ. ມື້ນີ້ພວກເຮົາໄດ້ມີການຈັດກິດຈະກຳແບບເປີດກວ້າງຂຶ້ນ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ຊຶ່ງພວກເຮົາໄດ້ຈັດກິດຈະກຳບໍລິຈາກເລືອດແບບເປີດກວ້າງນີ້ຢູ່ສູນການຄ້າລາວໄອເຕັກ, ຊຶ່ງເປັນກິດຈະກຳໜຶ່ງທີ່ໄດ້ມີການສະເຫຼີມສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ. ເນື່ອງຈາກວ່າຂະບວນການບໍລິຈາກເລືອດໃນປັດຈຸບັນກະແມ່ນເປັນຂະບວນການຟົດຟື້ນ ແລະ ກະໄດ້ຮັບການສະໜັບສະໜູນຈາກມວນຊົນ, ແຕ່ເນື່ອງຈາກວ່າການຕອບສະໜອງເລືອດໃນປັດຈຸບັນກໍຍັງບໍ່ໄດ້ພຽງພໍຄວາມຕ້ອງການເທື່ອ. ສະນັ້ນ ພວກເຮົາຈຶ່ງໄດ້ຈັດຂະບວນການນີ້ຂຶ້ນ ເພື່ອສະເຫຼີມສະຫຼອງ ແລະ ຮ່ວມກັບໜ່ວຍງານອື່ນໆ ໃນການສະເຫຼີມສະຫຼອງວັນຊາດທີ 2 ທັນວາ ໃຫ້ເປັນຂະບວນການຟົດຟື້ນໃນຂອບເຂດທົ່ວປະເທດ. ສະນັ້ນ ພວກເຮົາຈຶ່ງໄດ້ເຊີນຊວນໃຫ້ບັນດານັກຮຽນນັກສຶກສາຢູ່ຕາມສະຖາບັນການສຶກສາຕ່າງໆ, ພະນັກງານລັດຖະກອນຈາກກະຊວງ ແລະ ກະພະແນກການຕ່າງໆອ້ອມຂ້າງນະຄອນຫຼວງວຽງຈັນ, ພ້ອມທັງພະນັກງານນັກຮົບຢູ່ສອງກຳລັງໄດ້ເຂົ້າຮ່ວມໃນມື້ນີ້, ຊຶ່ງມີຜູ້ເຂົ້າຮ່ວມກໍບໍ່ຕ່ຳກວ່າ 500 ທ່ານ. ຊຶ່ງວ່າການຮັບບໍລິຈາກເລືອດມື້ນີ້ ພວກເຮົາໄດ້ຕັ້ງຄາດໝາຍໄວ້ວ່າບໍ່ຕ່ຳກວ່າ 300 ຖົງຂຶ້ນໄປ ຫຼືວ່າຫຼາຍກວ່ານັ້ນ. ຊຶ່ງວ່າສະແດງໃຫ້ເຫັນວ່າມີມວນຊົນໄດ້ມີການປະກອບສ່ວນ ໃນການປະກອບສ່ວນບໍລິຈາກເລືອດນີ້ນັບມື້ນັບຫຼາຍຂຶ້ນ. ແຕ່ເຖິງຢ່າງໃດກໍຕາມ, ຖ້າທຽບໃສ່ຄວາມຮຽກຮ້ອງຕ້ອງການຂອງຄົນເຈັບທີ່ຕ້ອງການປິ່ນປົວຢູ່ໂຮງໝໍຕ່າງໆ ແມ່ນຍັງບໍ່ໄດ້ພຽງພໍເທື່ອ. ສະນັ້ນຈຶ່ງຮຽກຮ້ອງໃຫ້ບັນດາທ່ານທີ່ມີເງື່ອນໄຂໃນການບໍລິຈາກເລືອດ ຈະເປັນຍິງຫຼືຊາຍທີ່ມີສຸຂະພາບແຂງແຮງເນາະ, ນ້ຳໜັກ 45 ກິໂລຂຶ້ນໄປ, ອາຍຸ 17 ປີຂຶ້ນໄປ ສາມາດບໍລິຈາກເລືອດໄດ້. ບໍ່ວ່າຈະເປັນບໍລິຈາກເລືອດຢູ່ສະຖາບັນເລືອດແຫ່ງຊາດ, ສູນເລືອດແຂວງ ຫຼື ຕາມໜ່ວຍເຄື່ອນທີ່ຕ່າງໆ ຫຼື ເວລາທີ່ພວກເຮົາຈັດກິດຈະກຳແບບເປີດກວ້າງໃນຄັ້ງນີ້. ສະນັ້ນ ເນື່ອງໃນໂອກາດວັນຊາດທີ 2 ທັນວາ ທີ່ຈະມາເຖິງໃນມໍ່ໆນີ້, ທາງສະຖາບັນເລືອດແຫ່ງຊາດ ລວມທັງພະນັກງານ ແລະ ກະມວນຊົນທົ່ວໄປ ຂໍອວຍພອນໄຊມາຍັງການນຳພັກລັດ ຈົ່ງມີສຸຂະພາບແຂງແຮງ, ມີອາຍຸໝັ້ນຂວັນຍືນ, ນຳພາປະເທດຊາດພວກເຮົາກ້າວຂຶ້ນສູ່ຄວາມພັດທະນາເລື້ອຍໆໄປ ແລະ ຂໍອວຍໄຊໃຫ້ພອນບັນດາທ່ານທີ່ບໍລິຈາກເລືອດ ແລະ ກະຜູ້ທີ່ກຳລັງຈະບໍລິຈາກເລືອດໃນມື້ນີ້ ແລະ ມື້ຕໍ່ໆໄປ ຈົ່ງມີສຸຂະພາບແຂງແຮງ ແລະ ມີຜົນສຳເລັດໃນໜ້າທີ່ການງານເນາະ. ຂໍຂອບໃຈ. ສະຖາບັນເລືອດແຫ່ງຊາດ ແລະ ສູນເລືອດແຂວງໃນທົ່ວປະເທດ ເຊີນຊວນພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ ພໍ່ຄ້າຊາວຂາຍ ຕະຫຼອດເຖິງພໍ່ແມ່ປະຊາຊົນທົ່ວນະຄອນຫຼວງວຽງຈັນ ຫຼື ບັນດາແຂວງທົ່ວປະເທດ ເຂົ້າຮ່ວມກິດຈະກຳການບໍລິຈາກເລືອດ. ຫາກທ່ານມີເງື່ອນໄຂອາຍຸ 17 ຫາ 60 ປີ, ນ້ຳໜັກ 45 ກິໂລຂຶ້ນໄປ, ຢູ່ໃນໄລຍະທີ່ມີສຸຂະພາບແຂງແຮງດີ, ແມ່ນຂໍເຊີນຊວນໄປຮ່ວມບໍລິຈາກເລືອດທີ່ສະຖາບັນເລືອດແຫ່ງຊາດ ແລະ ສູນເລືອດແຂວງໃນທົ່ວປະເທດ. ນອກນັ້ນ, ທ່ານສາມາດມາບໍລິຈາກເລືອດໄດ້ທີ່ສູນເລືອດແຫ່ງຊາດ ແລະ ສູນເລືອດແຂວງໃນທົ່ວປະເທດ, ເລີ່ມແຕ່ເວລາ 8 ໂມງ 30 ນາທີ ຫາ 18 ໂມງ 00 ຂອງທຸກມື້, ເປີດຮັບບໍລິຈາກເປັນປະຈຳ, ບໍ່ເວັ້ນວັນພັກທາງລັດຖະການ.